ສະບາຍດີເດີມາທຸກຄົນ ສະບາຍດີ ມາເຈີກັນອີກແລ້ວທຸກຄົນ. ດົນລະເດີທີ່ບໍ່ໄດ້ເຮັດຄລິບຍາວແບບນີ້ເນາະ ດົນລະ ບໍ່ຮູ້ວ່າຈັກອາທິດໜຶ່ງ ເຮັດແຕ່ຄລິບສັ້ນລົງ ເຮັດແຕ່ຄລິບສັ້ນລົງຊີ້ນະ. ເພາະວ່າມັນບໍ່ມີຫຍັງດອກ ສາວຕິກຄິດຫຼາຍລະ ຊ່ວງນີ້ແບບປະມານ 1 ເດືອນທີ່ຜ່ານມາລະຄິດຫຼາຍ ຕັ້ງແຕ່ຕອນຢຸດອັນຮຽນຂັບລົດລະທຸກຄົນ ລະມັນກໍເລີຍຄິດຫຼາຍແທ້ວ່າ ຄິດຫຼາຍແບບຄິດຫຼາຍອີ່ຫຼີ ນອນກໍບໍ່ຫຼັບ ເບິ່ງສະພາບໜ້າຕາ ຮູ້ສຶກວ່າແຮງຈ່ອຍກໍແຮງຈ່ອຍເຂົ້າອີ່ຫຼີທຸກຄົນ ແບບສະພາບບໍ່ເປັນຕາເອົາເລີຍຊີ້ນະ ສະພາບເປັນຕາຢ້ານນະຊີ້ນະ ຄືຄົນອັນ ຄົນບໍ່ໄດ້ຫຼັບໄດ້ນອນຊີ້ ກະແທ້ບໍ່ໄດ້ຫຼັບໄດ້ນອນ. ແລ້ວກໍອີກຢ່າງນະ ຊ່ວງນີ້ນະ 2-3 ມື້ລະ ລູກສາວໄອແທ້ໄອວ່າທຸກຄົນ ມື້ຄືນລະນອນບໍ່ໄດ້ເລີຍ ໄອແຮງຊີ້ນະທຸກຄົນ ໄອບໍ່ໄດ້ມີຫຍັງ ໄອບໍ່ໄດ້ມີຂີ້ເທີ ໄອບໍ່ໄດ້ມີຫຍັງຊີ້ນະ ໄອແບບອັນ ຄືມີຂີ້ຝຸ່ນຊີ້ນະຫັ້ນແຫຼະ. ກໍເລີຍຊ່ວງນີ້ກໍເລີຍແບບບໍ່ໄດ້ເຮັດຄລິບວິດີໂອຍາວທຸກຄົນ ໄປກໍແບບຄລິບສັ້ນ ກໍມີແຕ່ໄປກໍຍົກຈັບແນວນັ້ນຈັ່ງຊີ້ ແຕ່ບໍ່ໄດ້ເຮັດຄລິບວິດີໂອຍາວ ຄລິບຍາວເລີຍທຸກຄົນ ລົງຢູທູບ ຫັ້ນແຫຼະ. ກໍມາມື້ນີ້ມາອັບເດດສູ່ທຸກຄົນຟັງ ຊີວິດຊ່ວງນີ້ບໍ່ມີຫຍັງ ສາວຕິກກໍພະຍາຍາມແບບເອົາອັນເຊເວລະໄປຍື່ນທຸກບ່ອນທຸກຄົນ ໄປຍື່ນຕາມຫ້າງ ຕາມຫ້າງທຸກບ່ອນ. ລະອາທິດແລ້ວລະສາວຕິກມີນັດກັບອັນທີ່ປຶກສາ ທີ່ປຶກສາກໍຄືວ່າ ຄືທີ່ສາວຕິກບອກເນາະວ່າທີ່ສາວຕິກຢຸດຂັບລົດເພາະຫຍັງ ເພາະວ່າເຫດຜົນກໍຄືວ່າເລື່ອງຈ່າຍເງິນ ສາວຕິກຊິໃຊ້ເງິນອັນ formation ຂອງສາວຕິກຈ່າຍ ແລ້ວບັດນີ້ລະ ໂອເຄ ສາວຕິກກໍຖາມ devis ເຮົາຕ້ອງໄປຖາມ ເຮົາຕ້ອງເຂົ້າໄປໃນອັນ ກ່ອນຊິໃຊ້ເງິນໂຕນີ້ ເງິນກົງ formation ກົງ CPF ລະທຸກຄົນ ຫັ້ນແຫຼະ ເຮົາຕ້ອງ ໜຶ່ງ ເຮົາຕ້ອງໄປຫຍັງ ຕ້ອງໄປດາວໂຫຼດແອັບພລິເຄຊັນກ່ຽວກັບ identité numérique ໜຶ່ງຫັ້ນເຂົາເຈົ້າ accept ແຕ່ຄົນຝຣັ່ງເສດ ເພາະເຂົາເຈົ້າບໍ່ໄດ້ accept ອັນ carte de séjour ແບບສາວຕິກມີເປັນ le carte ລະເປັນ la carte de séjour ເຂົາເຈົ້າບໍ່ accept ເຂົາເຈົ້າ accept ແຕ່ບັດປະຊາຊົນຝຣັ່ງເສດ. ແລ້ວບັດນີ້ສະເພາະ ສະຫຼຸບລວມແລ້ວ ສະເພາະຕ່າງປະເທດຕ້ອງໄດ້ use identité numérique identité numérique ຫັ້ນແຫຼະ. ສາວຕິກກໍໄປດາວໂຫຼດໂຕນີ້ ແລ້ວສາວຕິກເຮັດເອງທຸກຢ່າງໝົດເລີຍ ເຮັດເອງ ດາວໂຫຼດ ແລ້ວກໍໂອເຄ ດາວໂຫຼດ ລົງທະບຽນທຸກຢ່າງ ແລ້ວໂອເຄ ສາວຕິກ ຕອນນີ້ສາວຕິກສາມາດໃຊ້ເງິນໂຕນີ້ໄດ້. ໂອເຄ ສາວຕິກກໍຖ້າ auto-école ສະຫຼຸບແລ້ວ auto-école ກໍຖ້າສາວຕິກ ສາວຕິກກໍຖ້າເຂົາຊີ້ລະ. ແລ້ວບັດນີ້ມື້ໜຶ່ງຫັ້ນລະແບບບຸ້ມມາ auto-école ລະສົ່ງຂໍ້ຄວາມມາສາວຕິກ ທຸກຄົນ ສົ່ງຂໍ້ຄວາມມາສາວຕິກວ່າອັນ ໃນຕອນນີ້ອັນເຈົ້າຮຽນຂັບລົດໄປລະ 16 ຊົ່ວໂມງ ຕ້ອງຈ່າຍເງິນອັນເກືອບ 1000 ທຸກຄົນ ກໍຄືຊົ່ວໂມງລະ 55 ຢູໂຣ ສາວຕິກຈື່ໄດ້ວ່າ 990 ຢູໂຣ. ໃບບິນໂຕນີ້ມາ ເອົ້າ ສາວຕິກກໍໂທຖາມ ເອົ້າ ຕອນນີ້ອັນ ກົງ formation ຂອງຂ້ອຍມັນ activé ແລ້ວ ມັນໃຊ້ການໄດ້ແລ້ວຊີ້ລະ. ລາວບອກ ເອົ້າ ເຈົ້າກໍຕ້ອງໄດ້ໄປຄລິກ ແຕ່ຕ້ອງໄປຖາມ devis ລະສາວຕິກກໍຄຽວເຮັດລະທຸກຄົນ ລາວເຮັດ ໂອເຄ ສາວຕິກກໍຄລິກ ແລ້ວບັດນີ້ຄລິກ ໂອເຄ ເຂົາເຈົ້າວ່າ demande devis ຊີ້ນະ ເຮົາຕ້ອງຖາມແບບ ຖາມ auto-école ເຂົາທຸກຄົນ ຖາມ auto-école ມັນມີແບບ ເຮົາຕ້ອງເຂົ້າໄປໃນອັນແອັບພລິເຄຊັນ identité numérique ແລ້ວເຮົາກໍໄປເສີດເບິ່ງ ໄປເສີດວ່າ ໂອເຄ formation ມີຫຼາຍຂັ້ນຫຼາຍຕອນທຸກຄົນ ວຸ່ນວາຍແທ້ ວຸ່ນວາຍວ່າທຸກຄົນ ແບບຄລິກບ່ອນນີ້ແລ້ວ ໂອເຄ ມັນຊິມີອັນ notification ມາ ຄລິກໂຕນີ້ ມີຫຼາຍບ່ອນຫຼາຍຢ່າງ ສາວຕິກກໍເສຍເສັ້ນ ໂອເຄ ສາວຕິກກໍເຂົ້າໄປ ເຂົ້າໄປແລ້ວສາວຕິກກໍໄປຊອກ ແລ້ວມັນມີບ່ອນໃຫ້ອັນຊອກ formation ຢູ່ໃກ້ໆເຮົາ ສາວຕິກກໍເສີດ ໂອເຄ permis B ເພາະວ່າກົງໂດຍເນາະ ສາວຕິກຮຽນຂັບລົດ ສາວຕິກກໍເສີດວ່າ permis B ຢູ່ Saint-Jean-de-Luz ໂອເຄ ມັນອອກມາ ມັນມີສອງຢ່າງ ໜຶ່ງ ຄືວ່າອັນ devis ອັນສຳລັບຮຽນກ່ຽວກັບຂັບລົດ ແຕ່ເປັນໂອໂຕມາຕິກ ອັນນີ້ເປັນເຂດຂອງສາວຕິກ ທີ່ສາວຕິກເວົ້ານີ້ເປັນໂຮງຮຽນທີ່ສາວຕິກຮຽນທຸກຄົນ ມັນມີສອງ devis ສະຫຼຸບງ່າຍໆ ຢູ່ໃນເວັບໄຊມັນມີສອງ devis devis ໜຶ່ງເປັນສຳລັບລົດໂອໂຕມາຕິກ devis ສອງເປັນສຳລັບລົດ ກ່ຽວກັບປຸກລົດ manuel ຫັ້ນແຫຼະ. ສາວຕິກລະງົງ ເພາະວ່າສາວຕິກກໍຄລິກໄປໂອໂຕມາຕິກ ແລ້ວມັນລະບໍ່ມີ ມັນລະວ່າ aucune session disponible ກໍໝາຍຄວາມວ່າມັນບໍ່ມີແລ້ວ ມັນບໍ່ມີແລ້ວ ມັນບໍ່ມີທີ່ເຂົາສອນລະ ນີ້ວ່າຊັ້ນຊະ. ສາວຕິກກໍໂທຖາມ ມັນແນວໃດ ຂ້ອຍເຮັດບໍ່ໄດ້ຊີ້ນະ ແລ້ວເຂົາກໍບອກ ລອງເຮັດເບິ່ງອັນ manuel ເບິ່ງຊີ້ນະ. ສາວຕິກກໍຄລິກແລ້ວມັນໄດ້ ແລ້ວນີ້ສາວຕິກກໍຄລິກ ໂອເຄ demande ຖາມໄປ devis demande devis ຄລິກ ແລ້ວກໍໂທຖາມ auto-école ຍັງບໍ່ໄດ້ ສາວຕິກກໍເຮັດອີກ ໂທຫາອີກ ບໍ່ໄດ້ ເທື່ອທີສາມ ປະມານເທື່ອທີສາມທີສີ່ ສາວຕິກເຮັດອັນ ແລ້ວມື້ທີສີ່ ສາວຕິກກໍໄປອັນໂຮງຮຽນສອນຂັບລົດໄປຖາມນະ ເຂົາວ່າ ຂ້ອຍຍັງບໍ່ໄດ້ຫຍັງ ຍັງບໍ່ໄດ້ຫຍັງເທື່ອ ຍັງບໍ່ໄດ້ຮັບອັນອີເມວຈາກເຈົ້າ ບໍ່ໄດ້ຮັບ notification ຫຍັງເທື່ອວ່າຊັ້ນ. ສາວຕິກກໍເລີຍວ່າ ເອົ້າ ແລ້ວບັດນີ້ສາວຕິກກໍອອກມາ ສາວຕິກກໍລອງເຮັດບັດນີ້ລະ ປຸບ ສາວຕິກລອງເຮັດອີກຄັ້ງທີຫ້າ ປຸບ ບັດນີ້ມັນບລັອກ identité numérique ຂອງສາວຕິກມັນບລັອກ. ອ້າວ 3 ອາທິດ ບັດນີ້ກໍສາວຕິກກໍຖ້າ 3 ອາທິດ ເກືອບ 1 ເດືອນ ເປັນທີ່ຫຍັງທີ່ແບບ ທຸກຄົນເຂົ້າໃຈບໍ່ ເວລາທີ່ເຮົາຖ້າຊີ້ນະ ສາວຕິກເປັນຄົນທີ່ຄືວ່າເປັນຄົນໃຈຮ້ອນ ແລະເຮັດຫຍັງ ຢາກໄດ້ຫຍັງຕ້ອງໃຫ້ມັນແລ້ວຊີ້ນະ ຕ້ອງໃຫ້ມັນແລ້ວ ມັນມີຫຍັງຄ້າງໆຄາໆ ແລ້ວກໍເລີຍວ່າ ຊ່ວງນັ້ນເປັນ 3 ອາທິດທີ່ແບບ 3 ອາທິດທີ່ແບບເຈັບຫົວ ເຈັບເສັ້ນ ບໍ່ຊ່າງຊິວ່າແບບເສຍເສັ້ນຈັ່ງຊີ້ນະທຸກຄົນເອີຍ. ແລ້ວກໍແບບຄິດຫຼາຍ ນອນບໍ່ຫຼັບ ຄິດຫຼາຍ ເພາະວ່າຄິດຫຼາຍ ໂອເຄ ຊິເອົາເງິນໃສມາຈ່າຍຄ່າບິນທຳອິດນະ ເພາະວ່າອັນກົງຟອມມາສົ່ງຕົວນີ້ຂອງສາວຕິກມັນບລັອກສາວຕິກນະເດີ. ແລ້ວມັນຮ້ອນ ກໍຄິດຫຼາຍ ເອົາ ຊິເອົາເງິນໃສມາຈ່າຍທຸກຄົນ 990 ແລ້ວ. ບັດນີ້ແນວໃດ 990 ເປັນຊົ່ວໂມງທີ່ສາວຕິກຮຽນຮຽບຮ້ອຍ ສາວຕິກຮຽນໄປແລ້ວ 16 ຊົ່ວໂມງທຸກຄົນ. ແລ້ວບັດນີ້ມາຢຸດ ແລ້ວມາຄ້າງດາວຢູ່ນີ້ ມາຄ້າງດາວເກິ່ງໆຢູ່ນີ້ເນາະ ມາຢູ່ໃນຈັ່ງຊີ້ ແລ້ວແບບມັນຄ້າງໆຄາໆທຸກຄົນ ຢູ່ໃນລະຫວ່າງກາງລະ ມາຄ້າງຢູ່ນີ້ ເຮັດຫຍັງກໍໄປໃສກໍບໍ່ໄດ້ ຊິໄປຕໍ່ກໍບໍ່ໄດ້ ຊິຖອຍຫຼັງກໍບໍ່ໄດ້ຊີ້ນະ. ສາວຕິກຮຽນຂັບລົດມາແລ້ວ 16 ຊົ່ວໂມງ ແມ່ນແລ້ວ ສາວຕິກຕ້ອງຈ່າຍ ອັນນີ້ສາວຕິກເຂົ້າໃຈ ຕ້ອງຈ່າຍ. ແລ້ວບັດນີ້ແນວໃດ ແລ້ວບັດນີ້ເນາະ ອັນນີ້ມາບລັອກສາວຕິກທຸກຄົນ ຊິໃຫ້ສາວຕິກເອົາເງິນມາຈ່າຍ ເອົາເງິນໃສມາຈ່າຍ 990 ຢູໂຣທຸກຄົນ. ຊ່ວງນັ້ນກໍເລີຍເປັນຫຍັງທີ່ຄິດຫຼາຍ. ແລ້ວບັດນີ້ອາທິດແລ້ວນີ້ລະໄປອັນ ມີນັດກັບອັນ ອີ່ຫຍັງວ່າ ma conseillère ມີນັດກັບອັນສາວຕິກລະ ທີ່ປຶກສາຂອງສາວຕິກລະທຸກຄົນ. ອັນມີນັດທີ່ປຶກສາສາວຕິກ ອັນທີ່ປຶກສາວ່າຊັ້ນ ຊອກວຽກ ນັດ ໂອເຄ ສາວຕິກກໍຖາມ ໂອເຄ ຕ້ອງການຄວາມຊ່ວຍເຫຼືອຕອນນີ້ ກ່ຽວກັບອັນຈ່າຍ auto-école ຖາມລະໄປລົມລາວວ່າກໍຊ່ວຍຫຍັງບໍ່ໄດ້ ເພາະວ່າສາວຕິກລົງທະບຽນ auto-école ກ່ອນອັນທີ່ສາວຕິກຊິຮອດ 6 ເດືອນ ບລາບລາບລາ. ແລ້ວນີ້ລາວກໍວ່າ ໂອເຄ ຊິຊ່ວຍອັນ débloquer ກໍຄືຊິຊ່ວຍອັນ unblock ກົງຕົວນີ້ລະ ກໍຊ່ວຍກັນລະ. ມື້ນັ້ນລະເຮັດໄດ້ ກໍເຮັດໄດ້ ແລ້ວກໍດີໃຈໄດ້ເດີທຸກຄົນ. ແລ້ວກໍສະຫຼຸບແລ້ວຕອນນີ້ລະສາວຕິກກໍຮຽບຮ້ອຍແລ້ວ ສາວຕິກໄດ້ຈົກເງິນອັນໃນກະເປົາຈ່າຍອີກ 300 200 ປາຍ ເກືອບ 300 ພຸ້ນແຫຼະ ເລີຍຫັ້ນແຫຼະ. ແລ້ວບັດນີ້ມື້ນີ້ປົກກະຕິແລ້ວຈັກໂມງແລ້ວຕອນນີ້? 10 ໂມງປາຍວ່າຍັງມີເວລາ. ປົກກະຕິຕ້ອງໄປໂຮງຮຽນ auto-école ຕ້ອງໄປ auto-école ແລ້ວໄປຖາມວ່າ ທີ່ສາວຕິກຈ່າຍ ແລ້ວສາວຕິກມີສິດຮຽນຈັກຊົ່ວໂມງ ເງິນທີ່ສາວຕິກຈ່າຍ ສາວຕິກຕ້ອງຮຽນຈັກຊົ່ວໂມງຊີ້ນະທຸກຄົນ ຫັ້ນແຫຼະ. ແຕ່ຄວາມຈິງມື້ວານນີ້ສາວຕິກກໍຖາມໃນຄູສອນຂັບລົດ ແລ້ວສົ່ງ SMS ຫາລາວວ່າ ໂອເຄ ອາທິດນີ້ມີມື້ວ່າງບໍ່? ເພາະວ່າສາວຕິກກໍໝັ້ນໃຈວ່າໄດ້ ເພາະວ່າຈ່າຍໝົດແລ້ວເດ້ ເຂົ້າເງິນເຮົາໄປແລ້ວເດ້ທຸກຄົນ. ໜ້າຈະໄດ້ໄປຮຽນແລ້ວ ສາວຕິກກໍໄດ້ມື້ນັດແລ້ວເດ້ ກໍຄືອາທິດໜ້າພຸ້ນແຫຼະ ວັນທີ 10 ປາຍພຸ້ນແຫຼະ ກໍນີ້ມີຮຽນສອນຂັບລົດ ມີສອງມື້ຕໍ່ອາທິດບໍ ຫັ້ນແຫຼະທຸກຄົນ. ແລ້ວບັດນີ້ມື້ນີ້ຕ້ອງໄປຖາມວ່າແນວໃດທີ່ສາວຕິກຈ່າຍຫັ້ນ ເພາະວ່າສາວຕິກມີໜີ້ມີເຄຣດິດຢູ່ຫັ້ນລະ 990 ຢູໂຣເນາະ ແຕ່ວ່າທີ່ສາວຕິກຈ່າຍມານັ້ນກໍຄືປະມານ 1,500 ຊີ້ນະທຸກຄົນ. ສາວຕິກໃສ່ອັນເງິນຢູ່ໃນອັນກົງ formation ແລ້ວສາວຕິກກໍແບບມັນບໍ່ພໍ ແລ້ວເຮົາຕ້ອງຈ່າຍອີກຈັ່ງຊີ້ນະ. ຫັ້ນແຫຼະ ມື້ນີ້ກໍເລີຍມີແຜນວ່າຊິໄປຖາມ ຕອນນີ້ 10 ໂມງປາຍ ບໍ່ເປັນຫຍັງ. ຫັ້ນແຫຼະ ສະຫຼຸບແລ້ວຕອນນີ້ກໍແບບໂລ່ງແດ່ໜ້ອຍໜຶ່ງລະທຸກຄົນ ໂລ່ງແດ່ໜ້ອຍໜຶ່ງ. ແລ້ວກໍຄືວ່າແຫຼະ ໂລ່ງໜ້ອຍໜຶ່ງ ສາວຕິກບໍ່ມັກຊີວິດທີ່ຕິດລົບ. 2-3 ປີແລ້ວ ສາວຕິກເສຍເງິນກັບໂຮງຮຽນຂັບລົດນີ້ຫຼາຍຂະໜາດ. ໂຮງຮຽນຂັບລົດເກົ່າກໍສາວຕິກເສຍຫຼາຍເຕີບທຸກຄົນ ປະມານວ່າເກືອບ 2,000 ຫຼືວ່າ 2,000 ປາຍ ສາວຕິກກໍລືມຫັ້ນແຫຼະ ແຕ່ວ່າເສຍເງິນຫຼາຍ. ແລ້ວຊຸດນີ້ດີແດ່ ແຕ່ວ່າສາວຕິກໃສ່ອັນກົງ formation ຂອງສາວຕິກຮຽນ ແລ້ວກໍເລີຍແບບບໍ່ໄດ້ຈ່າຍເຕັມຮ້ອຍຊີ້ ສາວຕິກກໍມີແຕ່ເອົາຈ່າຍມັນເສີມ complémentaire ຊື່ໆ ແມ່ນຊົ່ວໂມງເພີ່ມ ພາສາຝຣັ່ງເສດເປັນຈັ່ງຊີ້ compléter compléter ຫັ້ນແຫຼະ. ໂອ້ ເຈັບເສັ້ນ ມັນຮູ້ສຶກແປກໆ ເພາະວ່າສາວຕິກດົນແລ້ວບໍ່ໄດ້ເຮັດຄລິບຍາວແບບນີ້ທຸກຄົນ. ປົກກະຕິເນາະ ສາວຕິກເຮັດຄລິບໄປຊັ້ນ ແລ້ວກໍຈະພາກສຽງເອົາ ແຕ່ມື້ນີ້ມັນດົນແລ້ວມັນ ຫັ້ນແຫຼະ ສາວຕິກກໍຍັງເປັນສາວຕິກ ເປັນຄືເກົ່າ ເວົ້າລົງໜ້າລົງຫຼັງ ບໍ່ແມ່ນລົງໜ້າລົງຫຼັງ ເວົ້າໄວ ພະຍາຍາມເວົ້າຊ້າຢູ່ທຸກຄົນ ແຕ່ວ່າມັນກໍກັບມາເວົ້າໄວຄືເກົ່າ ເຫັນບໍ່? ບໍ່ຮູ້ຄືກັນ ບາງທີເປັນສະໝອງໄວກວ່າປາກວ່າ ຫຼືວ່າບໍ່ຮູ້ຄືກັນ. ສະໝອງມັນຄຳມັນໄປແລ້ວ ແຕ່ປາກມັນແລ່ນ ມັນກໍເລີຍແບບວ່າເປັນງຶກໆ ເປັນແບບວ່າຄືຕິດອ່າງຈັ່ງຊີ້ນະ. ຫັ້ນແຫຼະທຸກຄົນ ຊີວິດຊ່ວງນີ້ກໍບໍ່ມີຫຍັງຫຼາຍ ສາວຕິກກໍພະຍາຍາມຊອກວຽກ ຢາກເຮັດວຽກແລ້ວເດ້ ແຕ່ຊອກວຽກຄືເກົ່າທຸກຄົນ. ສາວຕິກເຮັດວຽກຫຍັງກໍບໍ່ໄດ້ ເພາະວ່າ ນີ້ ໄດ້ຍິນບໍ່ທຸກຄົນ? ມັນເປັນກອດໆຢູ່ນະ ນີ້ນະ ອັນຕະລາຍ ອັນຕະລາຍ. ໝົດຊີວິດຂອງສາວຕິກຊິເປັນຄົນພິການ. ຊອກວຽກ ແຕ່ກໍຄືວ່າແຫຼະ ກໍຖ້າຕໍ່ໄປຊຸມື້ນີ້ຫັ້ນແຫຼະ. ອາທິດໜ້າສາວຕິກກໍຊິກັບໄປຮຽນຂັບລົດອີກ. ໄປລະ ຄລິບນີ້ບໍ່ຮູ້ຫຍັງ ສາວຕິກບໍ່ຮູ້ວ່າທຸກຄົນເຂົ້າໃຈບໍ່ ຖ້າບໍ່ເຂົ້າໃຈກໍຂໍໂທດຂໍອະໄພທຸກຄົນ ເພາະວ່າເວົ້າແບບນີ້ແຫຼະ. ສະຫຼຸບແລ້ວ 1 ເດືອນທີ່ຜ່ານມາເກືອບຊິຕາຍ ແລ້ວກໍໜ້າຊຸມື້ນີ້ຄືຄົນຊິຕາຍ ກໍຄືງ່ວງຕະຫຼອດເດ້ທຸກຄົນ ເພາະວ່າຕອນຄືນມັນບໍ່ໄດ້ນອນ ແລ້ວບັດຕອນສາຍຊິກໍແບບ ກໍຄືວ່າແຫຼະ ເປັນ dépressif ນະ ກໍຮູ້ວ່າຕົວເອງເປັນ dépressif ຢູ່ ແຕ່ກໍຊິອອກໄປໃສມັນກໍຄ້ານ ຄ້ານ ຄ້ານ ບໍ່ຮູ້ເປັນຫຍັງ. ແຕ່ວ່າມື້ໃດວ່າງອາກາດດີ ສາວຕິກກໍແບບຈັບລົດຜົວ ບໍ່ແມ່ນຈັບລົດຜົວ ຊວນຜົວໄປບ່ອນທີ່ມັນບໍ່ມີລົດ ລະຊິໄປ parking ຊິໄປຮຽນຂັບລົດໜ້ອຍໜຶ່ງ. ມື້ນັ້ນສາວຕິກກໍໄປຮຽນຂັບລົດຢູ່ກັກໂຟລະ ມື້ວັນທິດລະ ຕອນສາຍວັນທິດ ເພາະວ່າຕອນສາຍວັນທິດຢູ່ກັກໂຟ ຢູ່ຫ້າງແຖວນັ້ນມັນປິດໝົດ ລະສາວຕິກກໍເລີຍໄປຮຽນຂັບລົດ ຮຽນອັນຈອດ ສຸດຍອດເລີຍ ກໍຄືມື້ນັ້ນສາວຕິກຮຽນຈອດລົດໄດ້ລະທຸກຄົນ ເປັນສຸດຍອດ ເປັນອັນ Batal marche arrière batal ກໍຄືຖອຍຫຼັງນະທຸກຄົນ ຖອຍຫຼັງ ອັນຫຍັງ batal ພາສາລາວແມ່ນຫຍັງ? ແມ່ນບໍ່? ຖ້າສາວຕິກກໍບໍ່ຮູ້ພາສາລາວແມ່ນຫຍັງ ເພາະວ່າສາວຕິກບໍ່ເຄີຍຮຽນອັນກ່ຽວກັບອັນຮຽນຂັບລົດ ບໍ່ເຄີຍຮຽນຂັບລົດຢູ່ລາວ ແລ້ວສາວຕິກກໍເລີຍແບບນີ້ລະ ທີ່ມາເຮັດຄລິບວິດີໂອ ບໍ່ຮູ້ວ່າເວົ້າກັບຕົວເອງ ຫຼືວ່າເວົ້າກັບຫຍັງ ມາລະບາຍວ່າຊັ້ນຊະ. ຂອບໃຈຫຼາຍໆທີ່ແມ່ນໃຜທີ່ເຂົ້າມາເບິ່ງ ຂອບອົກຂອບໃຈທຸກຄົນ ເຈີກັນໃໝ່ຄລິບໜ້າ ບາຍບາຍ. ແຮງເວົ້າຫຼາຍມັນກໍຊິໄປຫຼາຍໄປເລື້ອຍ.